ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 3 ທັນວາ 2025 ທີ່ທຳນຽບປະທານປະເທດ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ວິແຮມ ແມັກຊີມິລຽມ ດອນຄໍ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດໂອຕຣິດປະຈຳລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ບາງກອກ, ລາຊະອານາຈັກໄທ, ເຂົ້າຢ້ຽມຄຳນັບອຳລາໃນໂອກາດທີ່ທ່ານທູດປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານທາງການທູດ. ໃນໂອກາດດັ່ງກ່າວນີ້, ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ທ່ານ ວິແຮມ ແມັກຊີມິລຽມ ດອນຄໍ ທີ່ໄດ້ສຳເລັດໃນການປະຕິບັດໜ້າທີ່ວຽກງານທາງການທູດຢູ່ລາວ. ຕະຫຼອດໄລຍະຂອງການປະຕິບັດໜ້າທີ່ວຽກງານທາງການທູດ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນຮັດແໜ້ນສາຍພົວພັນການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດໂອຕຣິດ ທີ່ໄດ້ມີມູນເຊື້ອມາແຕ່ຍາວນານແລ້ວນັ້ນ ໃຫ້ນັບມື້ນັບແຕກດອກອອກຜົນຍິ່ງຂຶ້ນ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານປະເທດໄດ້ອວຍພອນໃຫ້ແກ່ທ່ານທູດຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດໂດຍສະຫວັດດີພາບ. ທ່ານ ວິແຮມ ແມັກຊິມມິລຽມ ດອນຄໍ ກໍໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານປະເທດທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ການຈັດຕັ້ງທຸກຂັ້ນຂອງລາວ ທີ່ໄດ້ໃຫ້ການສະໜັບສະໜູນການຮ່ວມມືອັນດີ ແລະ ອຳນວຍຄວາມສະດວກທຸກຢ່າງໃນໄລຍະຂອງການປະຕິບັດໜ້າທີ່ວຽກງານທາງການທູດຈົນປະສົບຜົນສຳເລັດເປັນຢ່າງດີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດໂອຕຣິດ ເຊິ່ງໄດ້ມີການສ້າງຕັ້ງສາຍພົວພັນການທູດນຳກັນມາຕັ້ງແຕ່ວັນທີ 1 ກັນຍາ 1967. ການພົວພັນທາງດ້ານເສດຖະກິດ, ການຄ້າ ແລະ ການລົງທຶນລາວ ແລະ ໂອຕຣິດ ເຊິ່ງຍັງໄດ້ມີການຮ່ວມມືຫຼາຍຢ່າງ, ເຊິ່ງປັດຈຸບັນນີ້ມີແປດຫົວໜ່ວຍວິສາຫະກິດ ມູນຄ່າ 1 ລ້ານກວ່າໂດລາສະຫະລັດ. ຂະແໜງການທີ່ໄດ້ມີການລົງທຶນປະກອບມີ ການບໍລິການ, ອຸດສາຫະກຳ, ກິດຈະກຳວິຊາຊີບ ແລະ ວິຊາການ. ສິນຄ້າສົ່ງອອກຂອງລາວມີນ້ຳຕານ, ໃນປີ 2024 ມູນຄ່າການສົ່ງອອກ 100,000 ກວ່າໂດລາສະຫະລັດ, ສິນຄ້ານຳເຂົ້າຈາກໂອຕຣິດ ມີພາຫະນະທາງບົກ, ນອກຈາກລົດຈັກ ແລະ ລົດໄຖແລ້ວ, ກໍຍັງມີເຄື່ອງມື ແລະ ເຄື່ອງໃຊ້ໄຟຟ້າ, ອຸປະກອນເຄື່ອງໃຊ້ໄຟຟ້າ, ຊິ້ນສ່ວນອາໄຫຼ່ລົດ. ໃນປີ 2024 ມູນຄ່າການນຳເຂົ້າ 1,800,000 ກວ່າໂດລາ. ມາເຖິງປັດຈຸບັນນີ້, ການນຳເຂົ້າຂັ້ນສູງຂອງສອງປະເທດ ແມ່ນໄດ້ມີການແລກປ່ຽນກ່ຽວກັບວຽກງານຂ່າວສານ, ເຊິ່ງໃນໂອກາດສຳຄັນຕ່າງໆ ຢ່າງເປັນປົກກະຕິ, ລວມທັງການແລກປ່ຽນການຢ້ຽມຢາມທາງການຕາມໂອກາດທີ່ເໝາະສົມຂອງການນຳຂັ້ນສູງສອງຝ່າຍຕື່ມອີກ.